ກ່ອນອື່ນໃຫ້ທ່ານເຂົ້າໄປໃນເວັບໄຊຂອງ Google ແລ້ວພິມຄຳວ່າ Zoom ແລ້ວກົດ Enter. ທ່ານຈະເຫັນມີເວັບໄຊ zoom.us ເນາະ, ແມ່ນໃຫ້ທ່ານກົດໃສ່ເວັບໄຊດັ່ງກ່າວນີ້ເນາະ. ບໍ່ຈຳເປັນຈະຕ້ອງກົດດາວໂຫຼດ ຫຼືວ່າ sign in ເນາະ, ເພາະວ່າທາງເຮົາບໍ່ຈຳເປັນຈະຕ້ອງໄດ້ເຂົ້າສູ່ລະບົບເທື່ອ. ໃຫ້ທ່ານກົດໃສ່ zoom.us ເນາະ. ນີ້ແມ່ນໜ້າຕ່າງທຳອິດຂອງເວັບໄຊ Zoom ເນາະ. ທ່ານສາມາດເຂົ້າຮ່ວມປະຊຸມ ກໍຄືການ join a meeting ເນາະ ຫຼືວ່າຈັດປະຊຸມ ກໍຄືການ host a meeting ດ້ວຍວິທີສາມວິທີ ກໍຄື with video off ກໍຄືຈັດປະຊຸມໂດຍການປິດກ້ອງເນາະ ຫຼືວ່າ with video on ກໍຄືການຈັດປະຊຸມໂດຍການເປີດວິດີໂອໃຫ້ຄູ່ສົນທະນາເຫັນໜ້າຂອງເຮົາ ຫຼືວ່າ screen share only ເນາະ ກໍຄືຈັດປະຊຸມໂດຍການແຊໜ້າຈໍຄອມພິວເຕີຂອງຕົນເອງ. ທ່ານຈະເຫັນມີປຸ່ມ sign in ກໍຄືການເຂົ້າສູ່ລະບົບ ຊຶ່ງຈະໄດ້ອະທິບາຍໃນຂັ້ນຕໍ່ໄປເນາະ. ນັບທັງການ sign up ກໍຄືລົງທະບຽນສະໝັກບັນຊີ Zoom. ເວລາທີ່ທ່ານຖືກເຊີນເຂົ້າຮ່ວມປະຊຸມ, ປົກກະຕິຜູ້ຈັດກອງປະຊຸມຈະສົ່ງລິ້ງໃຫ້ທ່ານທາງ WhatsApp ຫຼືວ່າອີເມວເນາະ. ທ່ານພຽງແຕ່ກົດໃສ່ລິ້ງດັ່ງກ່າວ, ທ່ານກໍສາມາດເຂົ້າຮ່ວມປະຊຸມໄດ້ແລ້ວ ໂດຍບໍ່ຈຳເປັນຈະຕ້ອງເຂົ້າເວັບໄຊຕົວນີ້. ແຕ່ມີບາງກໍລະນີທີ່ຜູ້ຈັດສົ່ງພຽງແຕ່ Meeting ID ໃຫ້ທ່ານເນາະ, ໃຫ້ທ່ານກົດໃສ່ Join a Meeting ນີ້ເນາະ. ແລ້ວໃຫ້ທ່ານພິມ Meeting ID ເນາະ ຫຼືວ່າລະຫັດເຂົ້າຮ່ວມກອງປະຊຸມທີ່ຜູ້ຈັດງານສົ່ງໃຫ້ທ່ານນີ້, ພິມໃສ່ຫ້ອງນີ້ ແລ້ວກໍກົດ Join. ເທົ່ານີ້ທ່ານກໍສາມາດເຂົ້າຮ່ວມປະຊຸມໄດ້ແລ້ວ. ການຈັດປະຊຸມ ຫຼືວ່າ host a meeting ນີ້ ແມ່ນການເລີ່ມປະຊຸມແບບທັນທີ ແບບບໍ່ໄດ້ນັດໝາຍ, ເຊິ່ງເຮັດໄດ້ສາມຮູບແບບຄື ແບບປະຊຸມດ້ວຍການປິດກ້ອງເນາະ ຫຼືວ່າປິດວິດີໂອ ຫຼືວ່າພາສາອັງກິດແມ່ນ with video off ເນາະ, ແມ່ນຄູ່ສົນທະນາຈະບໍ່ເຫັນໜ້າເຮົາເວລາປະຊຸມ, ຈະໄດ້ຍິນແຕ່ສຽງ. ແບບທີສອງນີ້ແມ່ນແບບເປີດກ້ອງເນາະ, ຄູ່ສົນທະນາຈະເຫັນໜ້າເຮົາ ແລະ ເຮົາກໍຈະເຫັນໜ້າຄູ່ສົນທະນາ ຖ້າເຂົາເຈົ້າເປີດກ້ອງຄືກັນເນາະ. ແລະ ແບບທີສາມນີ້ແມ່ນ screen share only ໝາຍເຖິງເຮົາຈະແຊໜ້າຈໍຄອມພິວເຕີຂອງເຮົາໃຫ້ແກ່ຄູ່ສົນທະນາເຫັນ. ບໍ່ວ່າທ່ານຈະຈັດປະຊຸມແບບໃດເນາະ, ທ່ານກໍຈະຕ້ອງໄດ້ເຂົ້າສູ່ລະບົບ ຫຼືວ່າທຳການ sign in ເນາະ. ເຮົາລອງມາເບິ່ງກົດດ້ວຍການປິດກ້ອງເນາະ, ຈັດປະຊຸມແບບ with video off ກໍຄືປະຊຸມແບບປິດກ້ອງ. ທ່ານຈະເຫັນວ່າລະບົບຈະໃຫ້ທ່ານ sign in ເນາະ, ກໍຄືພິມອີເມວ ແລ້ວກໍ password ໃສ່ຫ້ອງນີ້. ກໍລະນີທີ່ທ່ານມີບັນຊີຂອງ Zoom ຢູ່ແລ້ວເນາະ, ແລ້ວກໍກົດ sign in. ຫຼືກໍລະນີທີ່ທ່ານບໍ່ມີບັນຊີຂອງ Zoom ເນາະ, ແຕ່ວ່າທ່ານມີບັນຊີຂອງ Google ກໍຄືມີອີເມວຂອງ Gmail ເນາະ, ຫຼືວ່າທ່ານນຳໃຊ້ Facebook ເນາະ, ກໍໃຫ້ທ່ານທຳການເຂົ້າສູ່ລະບົບ ຫຼືວ່າ sign in ດ້ວຍໂປຣແກຣມດັ່ງກ່າວນີ້ເລີຍເນາະ. ຖ້າກໍລະນີທີ່ທ່ານບໍ່ມີທັງ Gmail ຫຼືວ່າ Google ຫຼືວ່າບໍ່ມີທັງ Facebook ເນາະ, ທ່ານກໍສາມາດທຳການ sign up ກໍຄືລົງທະບຽນສ້າງບັນຊີ Zoom ເນາະ. ຖ້າທ່ານລອງກົດໃສ່ປຸ່ມ sign up ເນາະ, ລະບົບກໍຈະໃຫ້ທ່ານໃສ່ວັນເດືອນປີເກີດ ແລ້ວກໍພິມອີເມວຂອງທ່ານໃສ່ເນາະ. ນັ້ນ ຂ້າພະເຈົ້າຈະກົດ back ຄືນເນາະ. ແລ້ວການສາທິດໃນວິດີໂອນີ້ຈະທຳການ sign in ຫຼືວ່າເຂົ້າສູ່ລະບົບດ້ວຍບັນຊີຂອງ Google ເນາະ. ຄິດວ່າຫຼາຍທ່ານທີ່ເບິ່ງວິດີໂອນີ້ ສ່ວນໃຫຍ່ແລ້ວກໍຈະມີບັນຊີຂອງ Google ຫຼືວ່າ Gmail ເນາະ. ລອງກົດໃສ່ປຸ່ມ Google. ລະບົບກໍຈະໃຫ້ທ່ານເລືອກບັນຊີເນາະ, ກໍລະນີທີ່ທ່ານມີບັນຊີ Google ຫຼາຍບັນຊີ ກໍຈະເລືອກເຂົ້າໄປບັນຊີເນາະ ທີ່ທ່ານຕ້ອງການນຳໃຊ້ບັນຊີດັ່ງກ່າວນີ້ເຂົ້າສູ່ລະບົບ. ນີ້ແມ່ນໜ້າຕ່າງຂອງເວັບໄຊ Zoom ພາຍຫຼັງທີ່ທ່ານ sign in ຫຼືວ່າເຂົ້າສູ່ລະບົບແລ້ວເນາະ. ທ່ານຈະເຫັນມີອີກປຸ່ມ ປຸ່ມໜຶ່ງເພີ່ມຂຶ້ນມາກໍຄື Schedule a Meeting ແມ່ນການນັດປະຊຸມເນາະ ເຊິ່ງຈະໄດ້ອະທິບາຍຢູ່ໃນຂັ້ນຕໍ່ໄປເນາະ. ເຮົາກັບມາສູ່ຫົວຂໍ້ໃນການຈັດປະຊຸມໂດຍການປິດກ້ອງ ຫຼືວ່າ Host a Meeting ເນາະ. ຫຼັງຈາກເຂົ້າສູ່ລະບົບ ຫຼືວ່າ Sign in ແລ້ວເນາະ ໃຫ້ທ່ານເອົາເມົາສ໌ໄປວາງຢູ່ບ່ອນ Host a Meeting ແລ້ວກົດ With Video Off ເນາະ. ມັນຈະມີໜ້າຕ່າງຂຶ້ນມາແບບນີ້ເນາະ. ຖ້າວ່າມີໜ້າຕ່າງຂຶ້ນມາ ໃຫ້ທ່ານກົດ Allow ເນາະ. ຖ້າວ່າ Allow ໝາຍເຖິງການອະນຸຍາດເນາະ ໃຫ້ເວັບໄຊທຳການເປີດປະຊຸມເນາະ. ແຕ່ວ່າຖ້າບໍ່ມີໜ້າຕ່າງໃດຂຶ້ນມານີ້ ໃຫ້ທ່ານກົດໃສ່ Launch Meeting ເນາະ ຫຼືວ່າເລີ່ມການປະຊຸມເນາະ. ໃຫ້ກົດໃສ່ປຸ່ມນີ້. ແມ່ນຈະມີອີກແຖວໜຶ່ງເພີ່ມຂຶ້ນມາ ກໍຄື Join from your browser ເນາະ ກໍຄືການເຂົ້າຮ່ວມປະຊຸມ ຫຼືວ່າດຳເນີນການປະຊຸມຜ່ານເວັບໄຊເນາະ ໂດຍບໍ່ຈຳເປັນຈະຕ້ອງດາວໂຫຼດໂປຣແກຣມເນາະ. ນັ້ນໃຫ້ທ່ານກົດໃສ່ Join from your browser ເນາະ. ຫຼັງຈາກທີ່ກົດປຸ່ມດັ່ງກ່າວເນາະ ແລະ ຖ້າມີໜ້າຕ່າງເພີ່ມຂຶ້ນມາທີ່ໃຫ້ທ່ານກົດ Allow ຫຼືວ່າອະນຸຍາດການເຂົ້າເຖິງປຸ່ມຄຳສັ່ງຕ່າງໆ ບໍ່ວ່າຈະເປັນການແຈ້ງເຕືອນເນາະ ໃຫ້ທ່ານກົດປຸ່ມ Allow ເນາະ. ຫຼັງຈາກນັ້ນທ່ານຈະເຫັນປຸ່ມ Join Audio by Computer ເນາະ ກໍຄືການເຂົ້າຮ່ວມປະຊຸມໂດຍການນຳໃຊ້ສຽງ ເຄື່ອງສຽງຂອງຈາກຄອມພິວເຕີຂອງທ່ານເນາະ ໃຫ້ທ່ານກົດປຸ່ມນີ້ ກໍຄືທ່ານຈະ Allow ຫຼືວ່າອະນຸຍາດໃຫ້ລະບົບນີ້ນຳໃຊ້ໄມໂຄຣໂຟນຂອງທ່ານບໍ່ເນາະ ໃຫ້ທ່ານກົດຄຳວ່າ Allow. ນີ້ແມ່ນໜ້າຕ່າງຂອງການເລີ່ມຕົ້ນປະຊຸມເນາະ ແຕ່ຕອນນີ້ນີ້ແມ່ນມີທ່ານຜູ້ດຽວຢູ່ໃນຫ້ອງປະຊຸມເນາະ. ທ່ານຈະເຫັນປຸ່ມ Participant ຫຼືວ່າຜູ້ເຂົ້າຮ່ວມ ຖ້າທ່ານກົດໃສ່ນີ້ ທ່ານຈະເຫັນມີພຽງແຕ່ທ່ານເນາະ ຍັງບໍ່ທັນເຫັນຄົນອື່ນ. ຖ້າທ່ານຕ້ອງການເຊີນຄົນອື່ນເຂົ້າຮ່ວມປະຊຸມເນາະ ໃຫ້ທ່ານກົດຄຳວ່າ Invite ຫຼືວ່າການເຊີນເນາະ. ກົດໃສ່ Invite. ເວລາເຮົາເລີ່ມປະຊຸມແບບທັນທີນີ້ແມ່ນການເຊີນຄົນອື່ນເຂົ້າຮ່ວມປະຊຸມນີ້ ທ່ານສາມາດເຊີນໄດ້ດ້ວຍຫຼາຍວິທີ ກໍຄືການສົ່ງທາງອີເມວ ຫຼືວ່າການ Copy Link ເນາະ ຫຼື Copy URL ແລ້ວໄປວາງໃສ່ຢູ່ໃນຂໍ້ຄວາມຢູ່ໃນ WhatsApp ຂອງຄົນອື່ນເນາະ ຫຼືວ່າການ Copy Invitation ເນາະ ເຊິ່ງມັນຈະມີຂໍ້ມູນຫຼາຍກວ່າ Link ເນາະ. ດຽວຈະລອງສາທິດການກົດຄຳວ່າ Copy Invitation ເນາະ. ຫຼັງຈາກນັ້ນໃຫ້ທ່ານນຳເອົາ Invitation ຫຼືວ່າຂໍ້ມູນການເຊີນຄົນອື່ນເຂົ້າຮ່ວມປະຊຸມນີ້ໄປວາງຢູ່ໃນຂໍ້ຄວາມຂອງ WhatsApp ເນາະ ແລ້ວກໍສົ່ງໄປຫາເຂົາເຈົ້າເນາະ. ໃນການສາທິດໃນວິດີໂອຄັ້ງນີ້ ຂ້າພະເຈົ້າຈະນຳຂໍ້ມູນການເຊີນນີ້ເຂົ້າໄປວາງຢູ່ໃນໂປຣແກຣມ Note ເນາະ. ຂໍ້ມູນຈະເປັນລັກສະນະນີ້ເນາະ, ມັນຈະມີຫົວຂໍ້ການປະຊຸມ ແລະ ຈະມີລິ້ງໃຫ້ຄົນອື່ນກົດລິ້ງເຂົ້າໄປເພື່ອເລີ່ມຕົ້ນປະຊຸມກັບທ່ານເນາະ, ພ້ອມກັບ ID ຫຼືວ່າ Password ເນາະ. ອັນນັ້ນແມ່ນວິທີການເຊີນຄົນອື່ນເຂົ້າຮ່ວມປະຊຸມ ກໍລະນີທີ່ທ່ານເລີ່ມຕົ້ນປະຊຸມແບບທັນທີເນາະ. ການນັດໝາຍປະຊຸມ ຫຼື Schedule a meeting ເນາະ, ໝາຍເຖິງທ່ານຢາກນັດປະຊຸມກັບຄົນອື່ນໃນອາທິດໜ້າ ຫຼືວ່າມື້ອື່ນ ໂດຍທີ່ທ່ານບໍ່ຕ້ອງການເລີ່ມປະຊຸມແບບທັນທີ ຫຼືວ່າບໍ່ໄດ້ຕ້ອງການ host a meeting ໃນຕອນນີ້ເລີຍເນາະ, ທ່ານຈະຕ້ອງກົດໃສ່ຢູ່ໃນ Schedule a meeting ຫຼືວ່ານັດໝາຍປະຊຸມເນາະ. ທ່ານສາມາດກຳນົດ topic ຫຼືວ່າຫົວຂໍ້ການປະຊຸມເນາະ. ທ່ານສາມາດລຶບຄຳວ່າຕົວ My Meeting ນີ້ເປັນພາສາລາວ ຫຼືພາສາອັງກິດກໍໄດ້ເນາະ. ຕົວຢ່າງນີ້ກໍຈະໃສ່ຄຳວ່າ Meeting on website development ເນາະ, ຕົວຢ່າງເນາະ. ຕົວ description ກໍຄືຄຳອະທິບາຍເນາະ, ເປັນ optional ກໍຄືບໍ່ໃສ່ກໍໄດ້. ເປັນຄຳອະທິບາຍເຊັ່ນ ກໍລະນີ ທ່ານປະຊຸມ ທ່ານອາດຈະຂຽນຈຸດປະສົງໃສ່ເນາະ, ຈຸດປະສົງການປະຊຸມມີຫຍັງແດ່ ໜຶ່ງ ສອງ ສາມເນາະ, ລາຍລະອຽດໂດຍຫຍໍ້ເນາະ. When ນີ້ໝາຍເຖິງເວລາ ວັນເວລາເນາະ. ທ່ານຈະກົດໃສ່ວັນທີໂຕນີ້ ມັນອາດຈະບໍ່ຂຶ້ນ, ທ່ານຈະຕ້ອງກົດໃສ່ໄອຄອນຂອງປະຕິທິນເນາະ. ແມ່ນມື້ນີ້ວັນທີ 22 ເດືອນ 6, ສົມມຸດວ່າທ່ານຕ້ອງການປະຊຸມວັນທີ 25 ວັນສຸກເນາະ, ທ່ານກໍກົດໃສ່ວັນທີ 25 ວັນສຸກ ທີ 25 ເດືອນ 6. ອັນນີ້ແມ່ນ 10 ໂມງ, PM ນີ້ແມ່ນຕອນບ່າຍ ເປັນຕອນຄ່ຳເນາະ. ຖ້າທ່ານຕ້ອງການປະຊຸມຕອນເຊົ້າເນາະ, ທ່ານກໍຕ້ອງ ເວລານີ້ມັນຈະມີຈົນຮອດ ໜຶ່ງ ສອງ ສາມ ຈົນຮອດ 11 ໂມງເຄິ່ງ. ຖ້າຢາກປະຊຸມຕອນທ່ຽງກໍກົດໃສ່ 12 ເນາະ. ບາດນີ້ຕົວຢ່າງນີ້ແມ່ນເຮົາຈະເຮັດເປັນປະຊຸມຕອນ 9 ໂມງເນາະ, PM ນີ້ມັນຈະເປັນ 9 ໂມງຄ່ຳເນາະ, ທ່ານຕ້ອງປ່ຽນມາເປັນ AM ເປັນ 9 ໂມງເຊົ້າເນາະ. ໄລຍະເວລານີ້ມັນຈະຂຶ້ນໃຫ້ເຮົາ 1 ຊົ່ວໂມງ, ແຕ່ວ່າກໍລະນີທີ່ທ່ານນຳໃຊ້ Zoom ແບບຟຣີເນາະ, ກໍຄືເປັນ Basic Plan ນີ້ແມ່ນທ່ານຈະມີເວລາສະເພາະ 40 ນາທີເທົ່ານັ້ນເນາະ. ກໍລະນີທີ່ມີຜູ້ເຂົ້າຮ່ວມສາມຄົນ, ຕັ້ງແຕ່ສາມຄົນຂຶ້ນໄປເນາະ, ແມ່ນຫຼັງຈາກ 40 ນາທີປຶບນີ້ແມ່ນປະຊຸມມັນຈະຖືກປິດ ແລະ ທ່ານຕ້ອງກົດເຂົ້າໃໝ່. ຖ້າທ່ານປະຊຸມສອງຄົນດຽວໆ ກໍຄືບໍ່ເປັນຫຍັງເນາະ, ເຂົາເຈົ້າຈະບໍ່ໄດ້ຈຳກັດເວລາ. ແຕ່ວ່າຖ້າທ່ານຕ້ອງການປະຊຸມຫຼາຍຄົນ ແລະກະຢາກໃຫ້ການປະຊຸມມີລັກສະນະຕໍ່ເນື່ອງ, ທ່ານຈະຕ້ອງມີການອັບເກຣດເນາະ ຫຼືວ່າມີການຈ່າຍຊື້ໂປຣແກຣມເນາະ. ຕໍ່ມານີ້ແມ່ນເປັນປຸ່ມຂອງການ ໂຕທີ່ໄດ້ໃຊ້ສ່ວນຫຼາຍກໍຄື Meeting Option ເນາະ, ກໍຄື Allow participant to join anytime ເນາະ, ກໍຄືອະນຸຍາດໃຫ້ຜູ້ເຂົ້າຮ່ວມ ເຂົ້າຮ່ວມກອງປະຊຸມເວລາໃດກໍໄດ້ເນາະ. ຖ້າທ່ານກົດໃສ່ນີ້ແມ່ນ ສົມມຸດວ່າທ່ານປະຊຸມ 9 ໂມງ, 8 ໂມງເຄິ່ງ ຖ້າມີຄົນກົດໃສ່ລິງປະຊຸມນີ້ ເຂົາກໍຈະສາມາດເຂົ້າສູ່ຫ້ອງປະຊຸມນັ້ນຕອນ 8 ໂມງເຄິ່ງໄດ້. ຖ້າມີຄົນອື່ນເຂົ້າ 8 ໂມງເຄິ່ງຄືກັນ ເຂົາເຈົ້າຈະລົມສົນທະນາກັນເລີຍເນາະ. ແຕ່ວ່າຖ້າທ່ານບໍ່ກົດເນາະ, ກອງປະຊຸມຈະເລີ່ມເວລາ 9 ໂມງເທົ່ານັ້ນເນາະ. ນັ້ນ ແລ້ວກະ Mute participant upon entry ກໍຄືການປິດໄມຜູ້ເຂົ້າຮ່ວມເວລາເຂົາເຈົ້າເຂົ້າມາຫ້ອງປະຊຸມເນາະ. ແລ້ວກໍກົດເຊບ. ແບບນີ້ທ່ານບັນທຶກໄວ້ແລ້ວເນາະ, ແຕ່ວ່າຄົນອື່ນຍັງບໍ່ທັນຮູ້ເນາະ ກ່ຽວກັບການນັດໝາຍປະຊຸມໂຕນີ້, ທ່ານຈະຕ້ອງສົ່ງໃຫ້ຄົນອື່ນ. ການສົ່ງໃຫ້ຄົນອື່ນກ່ຽວກັບການນັດໝາຍປະຊຸມນີ້ມີຫຼາຍວິທີເນາະ. ວິທີທີ່ທ່ານສາມາດໃຊ້ໄດ້ງ່າຍກໍຄືການ copy invitation ເນາະ, ກໍຄືການເຮັດຄືກັນກັບການສາທິດເມື່ອກີ້ນີ້ກ່ຽວກັບການເລີ່ມປະຊຸມທັນທີເນາະ, ກໍຄືການ copy invitation ແລ້ວກໍໄປ paste ຫຼືວ່າໄປວາງຢູ່ໃນຂໍ້ຄວາມ ຫຼືວ່າ WhatsApp ຄົນອື່ນ ຫຼືວ່າສົ່ງອີເມວໃຫ້ຄົນອື່ນ. ຫຼັງຈາກທີ່ທ່ານເຊີນຄົນອື່ນແລ້ວເນາະ, ທ່ານກໍສາມາດກັບເຂົ້າໄປສູ່ໜ້າທຳອິດເນາະ, ໃຫ້ທ່ານກົດໃສ່ My Meeting ເນາະ. ແລ້ວທ່ານຈະເຫັນວ່າເວລາຮອດມື້ເນາະ, ຮອດວັນທີ 25 ຫຼືວ່າວັນສຸກນີ້, ທ່ານກໍຈະເຫັນວ່າທ່ານມີນັດປະຊຸມຕອນ 9 ໂມງຫາ 10 ໂມງ ກ່ຽວກັບເລື່ອງການສ້າງເວັບໄຊເນາະ. ເວລາທ່ານຢາກເຂົ້າປະຊຸມ, ທ່ານກໍມີແຕ່ກົດ Start Meeting ເນາະ, ນັ້ນເນາະ. ຫຼືວ່າທ່ານຢາກຕ້ອງການ edit ຫຼືວ່າປ່ຽນແປງການນັດໝາຍປະຊຸມດັ່ງກ່າວ, ທ່ານກໍສາມາດກົດ edit ໄດ້. ອັນນັ້ນແມ່ນກະທັງໝົດຂອງການນຳໃຊ້ Zoom ເນາະ, ໂດຍບໍ່ຈຳເປັນຈະຕ້ອງຕິດຕັ້ງໂປຣແກຣມ ຫຼືວ່າແອັບເຂົ້າໃນຄອມພິວເຕີ ຫຼືວ່າມືຖືຂອງທ່ານເນາະ. ທ່ານໄດ້ຮັບຟັງການອະທິບາຍກ່ຽວກັບການ join a meeting ຫຼືວ່າເຂົ້າຮ່ວມປະຊຸມ, ການເລີ່ມຕົ້ນປະຊຸມແບບທັນທີ ຫຼືວ່າ host a meeting ເນາະ, ຫຼືວ່າການນັດໝາຍປະຊຸມ ຫຼືວ່າການ schedule a meeting ເນາະ. ຖ້າມີຄຳຖາມອັນໃດກໍສາມາດຂຽນຢູ່ໃນກ່ອງຄອມເມັນໄດ້ເນາະ. ຂໍຂອບໃຈ.